ດີທຸກຄົນ, ມື້ນີ້ໜູນາກໍຊິມາຕຳໝາກຫຸ່ງເດີ້ຈ້າ. ມື້ນີ້ເຮົາກໍໄປຕະຫຼາດ ໄດ້ຊື້ໝາກຫຸ່ງມາໜ່ວຍໜຶ່ງ ແລ້ວກໍມາຜັດມາຍຳ. ຕຳໝາກຫຸ່ງຍາມໃດຄິດຮອດຄົນທາງບ້ານເລີຍ. ແຕ່ກ່ອນນະ ໜູນາຊິເປັນຄົນຕຳສູ່ພີ່ສູ່ນ້ອງກິນເນາະ, ແຕ່ຄາວຢູ່ບ້ານນະ ຕຳກິນທຸກມື້ເລີຍທຸກຄົນ. ຊື້ໝາກເຜັດມາ 5,000 10,000 ກໍບໍ່ຍັງ ໃສ່ຈົນເບິດ, ປານວ່າກໍຍັງບໍ່ເຜັດ. ຕື່ມໝາກພິກແຫ້ງລົງໄປອີກ ໂອ້ຍ ເຜັດຂະໜາດ. ເວລາໜູນາຖ່າຍລົງຕຳຫຸ່ງ ຕຳເຂົ້າປຸ້ນຍາມໃດ ນ້ອງກໍແຊັດມາ ໂອ້ຍ ກູຢາກນຳເດ້, ບັດມາລາວ ມຶງຕຳໃຫ້ກູກິນແດ່ເດີ້. ນ້ອງສັ່ງໄວ້. ນ້ອງກັບເອື້ອຍບັດຍາມຢູ່ນຳກັນກໍຜິດຖຽງແຕ່ກັນ, ບັດຍາມຫ່າງໄກກັນແລ້ວກໍຄິດຮອດກັນ, ປານໃດມຶງຊິມາ ປານໃດມຶງຊິເມືອເດ້. ແຕ່ກ່ອນໄປໃສກໍໄປນຳກັນ ເອື້ອຍກັບນ້ອງ. ເອົານ້ອງເປັນໝູ່ທຸກຄົນເອີຍ. ມາຮອດຂັ້ນນີ້ເຮົາກໍຊິໃສ່ໜໍ່ກະຖິນລົງໄປເລີຍ ໃສ່ຫຼາຍໆ ແລ້ວເຮົາກໍໂຄເລໂຄເລເລີຍ. ໜູນານະຫຼົງໃສ່ປາແດກຫຼາຍທຸກຄົນ, ນ້ຳປາແດກກໍຊິຫຼາຍຈັກໜ້ອຍເດີ້, ດີແຕ່ວ່າມັນບໍ່ເຄັມ. ມາ ເຮົາກໍມາແຕ່ງພາເຂົ້າຖ້າອ້າຍເນາະ, ມີຜັກບົວລະພາພ້ອມ ປີ້ງຊີ້ນມື້ນີ້. ມາເດີ້ທຸກຄົນ ເຂົ້ານຳກັນເດີ້ຈ້າ.